ປະຕູຫຍັງອັນນີ້? ປະຕູເງິນ. ກໍໄດ້ມາສາມມື້ວັນນີ້ ມາຕາມທາງຄົນທ້ອງ ມາຕາມປ່ອງຄົນທ່ຽວ ມາຢູ່ພີ້ກິນປະຕູເລີຍ. ກໍຊິໃສ່ຕູ້ປະມານນີ້ເລີຍເນາະພີ່ນ້ອງ ເພາະວ່າມັນເປັນງານຈັດແຕ່ອ້າຍແຕ່ນ້ອງເນາະ. ຕຽມຕົວໄປດອງພີ່ນ້ອງ ຕອນນີ້ກຳລັງຈະອອກເດີນທາງ ດອງຢູ່ທີ່ເມືອງໜອງບົກ. ໂອ້ ສະບາຍດີທ່ານຜູ້ຊົມ ພົບກັບບ່າວແຈງຄຳນາກາຍເນາະ. ນີ້ ພົບເບິດຕະກູນມື້ນີ້ ແອັດເວັນເຈີ ອັນນີ້ຊຸດໄປດອງ ຊຸດໄປດອງເລີຍນີ້. ໂອ້ຍ ຕາຍໂລດ ຊຸດໄປດອງເລີຍ ຕາຍ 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 ຕາຍ. ມາຄົບແລ້ວບໍ່? ເຮົາຍັງປ້າແຕ໋ວ ຍັງໃຜ? ປ້າແຕ໋ວ ແມ່ຈູນອີກບໍ່? ນີ້ ອັນນີ້ ຊຸດໄປດອງເລີຍ ຄົນໄທເລີຍ ເບິ່ງດູ ຊຸດໄປດອງ ສະອອນຊຸດໄປດອງຊິໂຕ. ໂອ້ ອັນຜູ້ໄປດອງກໍໄດ້ຕິດດາວຢູ່ ດົມຢາດົມອີກ ຈັກແມ່ນຊາດຜູ້ໄປດອງອັນນີ້. ເອົາຜ້າອອກມາ ຢ່າລືມໄດ້ຜ້າບາງໆ ຈັກໃຫຍ່ຈັກນ້ອຍ ຊຸດໄປດອງ ຈັກໃຫຍ່ຈັກນ້ອຍ ຊຸດໄປດອງ. ໝູ່ບ້ານຫຍັງບໍ່ຮູ້ເລີຍ. ບ້ານປຸງເໜືອຫວາ? ໜ້າຈະເປັນບ້ານ ບ້ານປຸງເໜືອ ເມືອງຫີນບູນ. ເຮີ້ຍ ປຸງ ໜອງບົກ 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 ມັນມີຊະບໍ່? ເມືອງໜອງບົກ ບ້ານປຸງ. ດຽວຖ້າໄປຈຸນ້ຳດຽວ ແວ່ຊື້ນ້ຳ. ສະບາຍດີນ້ອງນ້ຳ. ສະບາຍດີໄໝ? ຫຼາຍແລ້ວ ສະບາຍດີ. ນ້ອງນ້ຳຊິໄປໃສ? ໄປດອງ ໄປດອງ. ສີ່ ຫ້າ ຫົກ ເຈັດ ແປດ ເກົ້າ ຄັນດຽວກໍພໍ 90 ຄົນນີ້ແຫຼະ. ຖ້າແມ່ຈູນກ່ອນ ແລ້ວກໍໄປເອົາປ້າແຕ໋ວ ປ້າແຕ໋ວ. ຍັງ ງານເຮົາຍັງວັນສຸກອີກເດ້ເນາະ. ຍັງງານປ້າຕິມ ຍັງງານປ້າຕິມອີກ. ມ່ວນນະເຮົາ ງານບຸນແອວ. ຍັງວ່າໄອ້ໂກ້ໄປແອວເນາະ ຊິກິນເບຍນະມື້ນີ້ວ່າ. ເບຍນັ່ງຫຼັງ. ພີ່ນ້ອງ ດຽວເຮົາກຽມອອກເດີນທາງ ລໍອ້າຍນ້ອງເຮົາ ແລ້ວກໍຈະອອກເດີນທາງໄປເມືອງໜອງບົກ. ກໍຄັ້ງແລກທີ່ຈະໄດ້ໄປເມືອງໜອງບົກ ໄປເບິ່ງຮີດຄອງປະເພນີທາງນັ້ນໜ້ອຍໜຶ່ງ ພີ່ນ້ອງເອີຍ. ດຽວເຮົາອອກເດີນທາງໄປເລີຍ. ການໜຶ້ງເຂົ້າພໍ ເອົາ ໄປໄດ້ ໄປໄດ້ພໍ່ເອີຍ ບັດນີ້ໄປດອງເດີ ໄປດອງລູກຫຼານໄດ້. ໄປດອງເດີ ໄປດອງເດີ. ເອີ້ນຄອບ ເອີ້ນຄອບເພິ່ນ ນີ້ ເຂົ້າຕະຫຼອດນີ້ ນ້ອງສາວຫຼ້າເພິ່ນນັ້ນ. ອັນນັ້ນແມ່ນຜູ້ໃດນະທາງຫຼັງ? ເອີຍ ໄປເດີ ໄປ ປ້າແຕ໋ວນະເນາະ. ໂອ້ຍ ເຈ້ ເຈ້ ຄົບເລີຍພີ່ນ້ອງ ນັບຕັ້ງແຕ່ພີ່ເອື້ອຍເຍີ ເອື້ອຍລອງລົງມາ ຈົນບ່າວຕຽງກະຕົວແທນຂອງຕະກູນເດີ. ເອົາໃສ່ແມ່ ໜ້າເອື້ອຍລອງກໍບໍ່ເຫັນໜ້າຊັ້ນນະ ເນາະ. ເອື້ອຍລອງ ອັນນີ້ເອື້ອຍລອງ ອັນນີ້ ນັກບຸນເດີອັນນີ້. ໄປພີ່ນ້ອງ ດຽວມາເບິ່ງທາງຫຼັງອີກ. ຍັງເຜີຍບັດນີ້. ເອົ້າ ມາແລ້ວບໍ່? ໄປເຂົ້າຫ້ອງນ້ຳມາແລ້ວ ມາແລ້ວ. ປ້າ ສົມພໍມັນຈັ່ງບໍ່ໜາວເນາະ ມັນອຸ່ນ. ເພິ່ນມີຄູ່ເພິ່ນ. ຍັງໃຜ? ຍັງແຄທ ແຄທ ໂອ້ ເຂົ້າຫ້ອງນ້ຳມາແລ້ວ ຂີ້ແຕກເນາະ ຂີ້ແຕກ. ເອົາ ຄົບ ຄົບ ທາງໜ້າກໍບໍ່ແມ່ນທຳມະດາ ແຍ່ກັນບໍ່ທຳມະດາເນາະ. ເປັນອີ່ຫຍັງອັນນີ້ລູກ? ໄຂ້. ເປັນໄຂ້. ເບິດລະ ທາງໃນເບິດຄັກລະ. ເອົາ ບໍ່ເຂົ້າປູຢາງແລ້ວ ຄືຊິຄັກຢູ່ເນາະ. ທາງເຍອະບັດນີ້ ນ້ອງນ້ຳ ນ້ອງນ້ຳຊິມີກ່ອງປິດສະໜາມາໃຫ້ນ້ອງນ້ຳອີກ. ນ້ອງນ້ຳຮູ້ສຶກແນວໃດ? ດີໃຈ. ປິ່ນໜ້າໃສ່ກ້ອງແມ່ພຸ້ນ. ຮູ້ສຶກແນວໃດລູກ? ດີໃຈ. ຢາກເປີດແລ້ວບໍ່? ບອກເພິ່ນສົ່ງມາໄວໆແດ່. ເພິ່ນສົ່ງມາໄວໆແດ່. ນ້ອງນ້ຳອົດໃຈລໍໄມ່ໄຫວແລ້ວ. ນ້ຳອົດໃຈລໍໄມ່ໄຫວແລ້ວ. ດີໃຈ ດີໃຈ. ຂອບຄຸນກ່ອນແຫຼະ ບໍ່ທັນຮອດ ແຕ່ຂອບຄຸນກ່ອນ. ຂອບຄຸນກ່ອນໄວ້ ຂອບຄຸນນະ. ເກືອບໄດ້ກັບ ເກືອບໄດ້ໄປດົນກວ່າຫັ້ນເນາະ. ເກືອບຫຼົງທາງອີກ. ເອີ ເກືອບກູເກີນບອກ ໄປເຕັກ. ເອີ ຊິລິເດ້ຊະ ຊິລິບອກ. ຊິລິບອກຜິດນະ. ໄປ ໄປ ໄປ. ອັນນີ້ທາງຄອນກຣີດນະ. ເອີ ອໍ ຂອງເພິ່ນຫຼົງທາງໄວ້ ໄປເຫັນແຕ່ທາງແດງ. ເຫັນແຕ່ທາງແດງຢູ່ ຄອນກຣີດ. 11 13 14. ທາງຄອນກຣີດເຫັນແຕ່ຂີ້ດິນ. 16 17 18 19 20. ຮ້ອງເພງຫຼົງທາງໄວ້. ທາງຄອນກຣີດວ່າຊັ້ນ ເກືອບບໍ່ເຫັນຄອນກຣີດ. ຮ້ອງເພງຫຼົງທາງໄວ້. ເພງຫຍັງ? ເພງຫຼົງທາງ ໄປ ມາບ້ານນ້ອງບູນ ທາງເໜືອບັດນີ້ ແລ້ວພາກັນຫຼົງທາງ ພໍເນາະ. ໄວ້ຮ້ອງເພງນີ້ບໍ? ມາ ມາ ນີ້ບໍ? ນັ້ນ ເຫັນບໍ່? ມາບ້ານດົງ ໃຜຊິຮູ້? One, two, three, four, five, six, seven, eight, nine, ten. ນະ ເອົາ ສົລະວົນຢູ່ນີ້ແຫຼະ. ສົລະວົນ ຫຼົງທາງ. ເບິ່ງໃຫ້ສ່ອງໂລເຄຊັນກໍພັດບໍ່ເປັນ. ໂອ້ຍ ໄປສອນໃໝ່ ໄປສອນອອກຜ່ານ ໄປຝຶກອົບຮົມໃໝ່ລະ. ເພື່ອຊິຮອດເຮືອນດອງພີ່ນ້ອງ. ໄປບໍ່? ໃສ ຢູ່ໃສ? ພໍ່ ນີ້ບໍ່? ພໍ່ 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 ໄປລົງບາດນີ້. ພໍ່ ອີຫຍັງລູກ? ເຄີຍຟັງເພງນີ້ບໍ່? ເບິ່ງດູ ໂອ້ຍ ໄປ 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 ບາດນີ້ ເບິ່ງອ້າຍເບິ່ງນ້ອງນີ້ ເພິ່ນວ່າທາງຄອນກຣີດ ວ່າແນມມາບໍ່ເຫັນ ທາງຄອນກຣີດຢູ່ໃສ ມີແຕ່ຂີ້ດິນ. ອ້າວ ໃຜວ່ານ້ອຍໆເຂົ້າມານີ້ນະ ທາງຄອນກຣີດວ່າຊັ້ນ ມາເບິ່ງມີແຕ່ຂີ້ດິນຢູ່ ກະດຽວທາງດິນແດງຊັ້ນດອກ. ອ້າຍເບິ່ງພີ້ ຮອດແລ້ວພີ່ນ້ອງ ຮອດແລ້ວ ຮອດເຮືອນອ້າຍເຮືອນນ້ອງແລ້ວ. ຫຼົງທາງ ຫຼົງທາງ ໂອ້ ຮອດພຸ້ນ ກາຍພູ້ ກາຍໄປຮອດບ້ານນາຄຳພູ້ນ. ແມ່ນ ບອກໃຫ້ສ່ອງໂລເຄຊັນ ກໍບໍ່ສ່ອງ. ກັນເວົ້າແນວນີ້ ສ່ອງຄະເນຊັນໃຫ້ເຂົາແດ່ ເຂົາບໍ່ຮູ້. ບອກໃຫ້ສ່ອງໂລເຄຊັນ ໂລເຄຊັນກໍບໍ່ເປັນ. ເອົາໄດ້ ເອົາໄດ້ ເດັກນ້ອຍ. ເອີ ເອົາ ໃສ່ຈອດຢູ່ພຸ້ນເນາະ. ເອົາ ຮອດແລ້ວພີ່ນ້ອງເອີຍ ຮອດດອງແລ້ວ. ດຽວກໍພໍດີຮອດໂມງມັດແຂນເນາະ ບ້ານດົງຂວາງ. ມື້ນີ້ມາບ້ານດົງຂວາງ. ຢາງຂາດ ຢາງມັດຜົມຂາດ. ເອົາລູກໜຶ່ງເດີ ນ້ອງ ຕອນນີ້ກຳລັງແຫ່ເຂີຍເນາະ. ຕອນນີ້ເຂີຍກຳລັງມາພີ່ນ້ອງເອີຍ. ບ່າວຕຽງກໍຈະເປັນເຈົ້າພາບທາງຝ່າຍເຈົ້າສາວ. ງານດອງກໍຊິເຮັດນ້ອຍໆເນາະ ເຮັດແບບໃຫ້ມັນໄດ້ຮີດໄດ້ຄອງ. ສະບາຍດີ. ເນາະ ເຂົາສົ່ງຄືນ. ໂອ້ ສົ່ງຄືນບໍ່? ສົ່ງຄືນ. ສົ່ງສອງ ເອົາສອງ ສົ່ງສອງ. ເອົາຜົວໄດ້ ເນດດາວບໍ່ແມ່ນເຮັດຫຼິ້ນໄດ໋. ຫັນໜ້າມາ ຫັນໜ້າມາ. ແຕ່ງຂັນມາແມ່ ເວົ້າທຳມະດາບໍ່ ຢ່າເຮັດຈັ່ງໃດ. ຂັນອາຈານເດ້. ໂອ້ຍ ຄັກໆ ຮຽນນີ້ຮຽນໜັງສື ຮຽນໜັງສື ຫຍັບເຂົ້າມາເດີ. ຂັນນະນີ້ ຂັນອາຈານນີ້ ອາຈານບໍ່ມີຂັນລະ ບໍ່ໄດ້ເດ້. ເພິ່ນກໍຮຽນນຳພໍ່ ພໍ່ນຳຄູ ເພິ່ນກໍດີ ປະບໍ່ໄດ້. ໂອ້ຍ ນ້ອຍໆໜຶ່ງກໍຫຼີກແນ່ ຍັງບໍ່ໃຫຍ່ກໍເລີຍມີແຕ່ປາກ ເອົາຍັບເຂົ້າບາດນີ້. 1,300,000 ເອົາມາໃຫ້ໄດ້. ບໍ່ດັງນີ້ 300,000 ເຈົ້າບ່າວ ເຈົ້າສາວສຳລອງກໍມາຢູ່ເນາະ. ແມ່ນແຫຼະ ແມ່ນແຫຼະ. 30 ນາທີກໍພໍແລ້ວ. ເຈົ້າ. ປັ່ນຢູ່ ແລ້ວກໍຈະມາໃຫ້ເນາະ. ພໍ່ແມ່ເຂົ້າມາ ມາຕຽມໄວ້ ຝ່າຍຜູກແຂນເຮົາ ໃຫ້ພໍ່ແມ່ມາ ຜູ້ປົກຄອງນະເດີ. ຄອບຊາເລີຍ. ຄອບຊາເລີຍເດີ. ເປັນພິທີຜູກແຂນສູ່ຂວັນແບບງ່າຍໆເລີຍເນາະ ແບບເອົາຕາມຮີດຕາມຄອງ ໃຫ້ມັນແລ້ວ ເພື່ອໃຫ້ໄດ້ເປັນຄອບເປັນຄົວ ໃຫ້ລູກໃຫ້ເຕົ້າ. ທັງພໍ່ລ້າງທັງແມ່ທັງຕາເຮົາ ກຽມພ້ອມໄວ້ ກຽມພ້ອມໄວ້ ຝ່າຍຜູກແຂນເຮົາ ບໍ່ເວລາເພິ່ນຮ້ອງຂວັນລະ. ຂະໜົມເຂົາບັກຫຼ້າມາຢູ່ ບັກຫຼ້າຍັງຫາສາຍໄຟ ຍັງຫາເນາະສາຍໄຟ. ແກ້ວດອກສຳຄັນ ສອງຝ່າຍ ສອງຝ່າຍເດ້ເນາະ ຝາກຂວັນໃຫ້ທັງເຖົ້າແກ່ທັງພີ່ເດີ ບາດນີ້ເດີ. ພ້ອມທັງມືຕາມາ ມາ ພໍ່ເຖົ້າມາ ເຊີນເຂົ້າມາ ໃຫ້ມັນແລ້ວ ແລ້ວກໍດີພໍ່ເຖົ້າ ເຂົ້າມາ ເຂົ້າມາຈັບນີ້ໄວ້. ເປີດນ້ຳເນາະ ເປີດ ໄຂ່ນ້ຳ ໄຂ່ນ້ຳ ເປີດໄວ້ນັ້ນແຫຼະ ອັນນີ້ເພິ່ນມາສົ່ງເນາະ. ເອົາເຫຼົ້າມາຕັກໄວ້ແດ່ ປີຮຽບຮ້ອຍ ເຫຼົ້າກອງນ້ອຍໃສ່ໄວ້ແດ່. ແມ່ນຕົວນີ້ມັນຫຼາຍກວ່າຕົວນີ້. ຕຽມໄວ້ຝ່າຍຜູກແຂນເຮົາ ຕຽມໄວ້ ມອບທາງຜ້ານີ້ໃຫ້ທັງສອງຄົນນີ້ ຈັບ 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 ມືນີ້ແມ່ນມືສັນ ມືຊອບ ມືປະກອບຍາມດີ ມືເສດຖີ ອະມຸດຕະໂສກ ໂຕກໃບນີ້ແມ່ນໂຕກໃບຂັນ ຂັນໃບນີ້ແມ່ນຂັນໃບແກ້ວ. ຕົກແຕ່ງແລ້ວເພິ່ນຈຶ່ງໄດ້ມາຍໍມາຍົກໃສ່ໃຫ້ເຖົ້າແກ່ ແລະ ລູກຕາ ທັງຄູ່ເມຍ ທັງຄູ່ຜົວເມຍ ຊື່ທ້າວ ເພັດອະນຸລັກ ເພັດອະນຸລັກ ສິດອະນຸລັກ ສິດອະນຸລັກ ແລະ ນາງລະອອງດາວ ຢູ່ບ້ານໜອງບູນນ້ອຍເຮົາ ທີ່ມາເປັນເຂີຍແລ້ວ ມອບທັງພາຂວັນ ແລະ ພາເຂົ້າໃຫ້ເຖົ້າແກ່ລູກຕາໄດ້ຮູ້ຮັບຊາບກັນເດ້. ທັງພໍ່ແລະແມ່ມາຈັບພາຂວັນອັນນີ້ ນອນຫຼັບຂໍໃຫ້ໄດ້ເງິນພັນ ນອນຝັນໃຫ້ໄດ້ເງິນໝື່ນ ນອນຕື່ນໃຫ້ເຈົ້າໄດ້ເງິນແສນແບບນີ້ມາ ໃຫ້ໄດ້ແກ້ວມະນີໂສດ ໂທດຮ້າຍຢ່າມາພານ ມານຮ້າຍຢ່າໄດ້ບຽດ ໃຫ້ເຈົ້າມີຄົນບໍ່ເສຍບໍ່ທາ ຄັນເຈົ້າໄປປູກກົກໃຫ້ເປັນຮາກ ຂໍໃຫ້ມາສາມມື້ນີ້ວັນນີ້ ຄັນເຈົ້າໄປປູກໝາກໃຫ້ເປັນໃບ ຂໍໃຫ້ມາສາມມື້ນີ້ວັນນີ້ ຄັນເຈົ້າໄປປູກຫົວໃຫ້ເປັນເງິນ ຂໍໃຫ້ມາສາມມື້ນີ້ວັນນີ້ ຄັນເຈົ້າມາຕັກຕອງກິນປາ ຂໍໃຫ້ມາສາມມື້ນີ້ວັນນີ້. ມາຕາມທາງຄົນທ້ອງ ມາຕາມປ່ອງຄົນທ່ຽວ ມາຢູ່ພີ້ກິນເຂົ້າຕົ້ມແລະຂອງຫວານ ມາຢູ່ພີ້ກິນນ້ຳຕານແລະນ້ຳອ້ອຍ ຂອງພວກເພິ່ນຮ້ອງຈ້ອຍໆ ວ່າເຈົ້າໃຫ້ຕາມມາ. ທັງເຖົ້າແກ່ແລະລູກຕາມາພ້ອມໜ້າພ້ອມຕາກັນ ໃຫ້ຢູ່ດີມີແຮງ ເຈັບຢ່າໄດ້ ໄຂ້ຢ່າມີ ຂໍໃຫ້ມີຄວາມສຸກຄວາມຈະເລີນຂອງຂ້າເທີ້ນ. ສາທຸ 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 ອະນຸໂມທາ. ປະນົມມືເດີ ບັດນີ້ເດີ ທາງນັ້ນເດີ ປະນົມມືເດີ. ສູດໄດ້ ໄດ້ ລາວຊິສູດໄດ້ ເອົາເນາະ ໄດ້. ຂໍອະນຸຍາດເດີ ທາງຜູ້ເຖົ້າເຈົ້າຄົນ ແລ້ວກໍ ເຈົ້າບ່າວ ແລະກະເຈົ້າສາວ ທັງສອງກ້ຳສອງຝ່າຍເນາະ. ຜູ້ຂ້າເອງມານັ່ງເປັນປະມຸກປະທານ ທັງອາຈານນີ້ຕຽມພ້ອມ ພໍ່ແມ່ເຮົາຕຽມພ້ອມ ສາຍຄໍທີ່ວ່າມາໃສ່ຄໍລູກຫຼານທີ່ສ້າງຄອບຄົວໃໝ່. ຂໍອະນຸຍາດ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ດຽວອອກມາທາງນອກ ເພາະວ່າທາງໃນກໍເລີ່ມເຮັດພິທີມັດແຂນແລ້ວເນາະ. ຍົກແລ້ວບໍ່? ທາງນີ້ຍົກແລ້ວບໍ່? ຂວັນເອີຍ ດຽວລອງເບິ່ງບັນຍາກາດໃນງານ ກໍມີແຕ່ອ້າຍແຕ່ນ້ອງເນາະ ມາ ມີແຕ່ອ້າຍແຕ່ນ້ອງ ມາແຕ່ນາກາຍແດ່ ນີ້ ນີ້ກໍເຈ້ ຢາກໄດ້ປູໄດ້ປາ ຈັກໜ້ອຍ ປາແຫ້ງ ປາສົ້ມ ປາ ເຄັມ ປາແຫ້ງ ປາສົ້ມ ຕິດຕໍ່ມາໄດ້ເລີຍ ປາແດກ ເບີໂທບໍ່ເອົາກໍໄດ້ ໄປໂລດ. ບັນຍາກາດພີ່ນ້ອງ ຈະອົບອຸ່ນແບບສະໄຕບ້ານໆເນາະ ເພາະວ່າບໍ່ໄດ້ເຮັດໃຫຍ່ ເຮັດໃຫ້ມັນແລ້ວ ແລ້ວຮີດແລ້ວຄອງ ເຮັດໃຫ້ມັນແລ້ວຮີດແລ້ວຄອງ ກໍມີແຕ່ອ້າຍນ້ອງທັງສອງຝ່າຍ ແລ້ວກໍຖືວ່າກໍເປັນອັນແລ້ວເນາະ. ອັນນີ້ກໍຈະເປັນບັນຍາກາດໂດຍລວມໆ ນີ້ກໍຄອບຄົວພວກເຮົາເດີນທາງມາເນາະ ເປັນຍາດຂອງຜູ້ຍິງກໍແມ່ນ ກິນເຂົ້າແລ້ວວະ? ມາໄດ້ ເຮົາບໍ່ມີຕັ່ງໃຫ້ນັ່ງ. ດຽວຈັກໜ້ອຍຈັ່ງເຂົ້າມັດແຂນພີ່ນ້ອງ ດຽວກິນເຂົ້າສາກ່ອນ ແລ້ວຈັ່ງເຂົ້າໄປມັດຂໍ້ຕໍ່ແຂນຢູ່ທາງໃນເນາະ ເພິ່ນກຳລັງສູດຂວັນຢູ່. ຢ່າຫຼັບເດີພໍ່ເຖົ້າເອີຍ. ແລ້ວ ຊອຍແລ້ວບໍ່ລະ? ຂ້ອຍວ່າສະດອງປາຄັນ ບໍ່ແມ່ນດອງລູກລະດອກອັນນີ້ນະ. ໃສ່ເຈົ້າບ່າວໄປໃສລະຊັ້ນ? ເຈົ້າບ່າວອອກພຸ້ນລະບໍ່? ເຈົ້າບ່າວ ເຈົ້າບ່າວມື້ນີ້ລະຫາມເຂົ້າມານອນ ມື້ຄືນນີ້ຈົນຫາມບໍ? ອັນນີ້ກໍເອົາມາກັດຜູ້ລະໜ່ວຍ ພໍ່ລ່າມາ ພໍ່ລ່າມາ ມາກັດຜູ້ລະໜ່ວຍ ຕຽມໄວ້. ໄດ້ພົບນວນນາງສາວບ້ານ. ເປັນເຂີຍສອກຫາ. ຫຼືວ່າມີໃຜຢູ່ໃນໃຈເຈົ້າແລ້ວໜ້າມົນ ຢ່າລືມນັກຮ້ອງຄົນຈົນ ຫຼົງຮັກໜ້າມົນຢູ່ເດີນ້ອງຫຼ້າ. ຖ້ານ້ອງຮັກແທ້ ຢາກຂໍມາແວ່ຊົນຮົ່ມຊາຍຄາ ຫາກວ່ານ້ອງບໍ່ມີຂອງຄ່າ ອ້າຍຢາກຂໍມາເປັນເຂີຍສອກຫາ. ໃສ່ຕູ້ແບບພໍດີ ໃສ່ແຕ່ສະເພາະງານນ້ອຍໆເນາະ ສຳລັບຄອບຄົວເຖົ້າແກ່ແກ້ວດອງສອງຊັ້ນ ເຈົ້າພາບຝ່າຍຍິງຝ່າຍຊາຍເທົ່ານັ້ນນະພີ່ນ້ອງ. ເພິ່ນກໍບໍ່ໄດ້ເຊົ່າຕູ້ ເອົາແບບງ່າຍໆ ເອົາແບບທຳມະດາ ມີແຕ່ອ້າຍນ້ອງ ອ້າຍໆນ້ອງໆກັນ. ໄປມັດແຂນແລ້ວ ແລ້ວກໍຈະໄດ້ມານັ່ງເລ່ນຢູ່ພີ້ບັດນີ້. ໂອ້ ຍັງສອງຜົວເມຍນີ້ ນ້ຳແດງກັບນ້ຳເຫຼືອງ. ຮ້ອນບໍ່? ຮ້ອນ ຢາກປ່ຽນເສື້ອ. ເອົານຸ່ງຕົວນີ້ກໍໄດ້ ນຸ່ງຕົວນີ້ແຫຼະມັນຈັ່ງເຢັນ. ຢ່າລືມເສື້ອລູກ. ເອີ ປະນີ້ກໍໄດ້. ຄັກບໍ່? ສຽງເພງຄັກບໍ່? ມ່ວນບໍ່? ອັນນີ້ເພິ່ນເອີ້ນວ່າງານດອງເດີ ເຫັນບໍ່? ງານດອງ. ການສ້າງຄອບຄົວໃໝ່ກໍເປັນເລື່ອງມົງຄົນເນາະພີ່ນ້ອງເນາະ, ແຕ່ວ່າໃນການສ້າງຄອບຄົວເຮົາກໍຕ້ອງເບິ່ງວ່າເຮົາພ້ອມສ່ຳໃດເນາະ. ດັ່ງເຊັ່ນຄືນ້ອງໆທີ່ແຕ່ງງານກັນໃນມື້ນີ້ ເຖິງວ່າອາຍຸຈະຍັງນ້ອຍເນາະ, ເຈົ້າບ່າວນີ້ກໍມີອາຍຸພຽງແຕ່ 16 ປີ, ເຈົ້າສາວກໍປະມານ 17 ຫາ 18 ປີ, ແຕ່ວ່າຄວາມພ້ອມຂອງນ້ອງໆ ຄວາມເຂັ້ມແຂງໃນການສ້າງເສດຖະກິດຄອບຄົວຂອງນ້ອງໆ ກໍຖືວ່າພ້ອມໃນລະດັບໜຶ່ງ, ຈຶ່ງຕັດສິນໃຈທັງສອງກ້ຳສອງຝ່າຍ, ບໍ່ວ່າຈະເປັນຝ່າຍຍິງ ແລະ ຝ່າຍຊາຍ ຕົກລົງປົງໃຈກັນໝັ້ນໝາຍ ແລ້ວກະຈັດງານພິທີແຕ່ງງານເປັນງານສິລິມົງຄົນໃນມື້ນີ້ໃຫ້ກັບນ້ອງໆທັງສອງ, ເພື່ອໃຫ້ນ້ອງໆໄດ້ສ້າງຖານະ, ສ້າງຄອບຄົວ, ສ້າງເສດຖະກິດຄອບຄົວ, ພັດທະນາຄວາມຮັກຂອງນ້ອງໆໃຫ້ຕໍ່ຍອດຕໍ່ໄປ. ອ້າຍນ້ອງປ້ອງປາຍທັງສອງກ້ຳສອງຝ່າຍຈຶ່ງຕັດສິນໃຈຈັດງານວິວາມະຫາມົງຄົນມື້ນີ້ໃຫ້ກັບນ້ອງໆທັງສອງ. ຫວັງວ່ານ້ອງໆຄົງຈະເປັນຜົວໜຶ່ງເມຍດຽວ, ຜົວແກ້ວເມຍທິບ ຜົວຍິບເມຍແຊວ ແລ້ວກະຄອງຮັກກັນຈົນຊົ່ວນິລັນ. ສຳລັບ EP ນີ້ໃນການມາງານດອງ ບ່າວຕຽງຄຳກະຊິຂໍລ່ຳລາໄປພຽງແຕ່ສ່ຳນີ້ກ່ອນ. ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ. ຊ່ວຍເປີດທາງ.